ໄປເປັນທະຫານ ໄປເປັນຕຳຫຼວດ ຢ່າໄປລາອອກ ບໍ່ຕ້ອງລາອອກ. ຖືໂອກາດຍຶດອຳນາດບັດເວລາມັນເໝາະເທົ່ານັ້ນ. ປືນຈີ້ຫົວຜູ້ນຳແລ້ວຈົບ ຈົບ ພີ່ນ້ອງ. ແກວກໍບໍ່ສາມາດມາຊ່ວຍມັນ ຈີນກໍບໍ່ສາມາດມາຊ່ວຍມັນ ເພາະມະຫາອຳນາດອາເມລິກາມອງຢູ່. ມັນຕ້ອງຈົບແນ່ນອນ ຖ້າພວກເຮົາມີຄວາມຕັດສິນໃຈສູງ ຖ້າພວກເຮົາມີຄວາມເສຍສະຫຼະສູງ ເລື່ອງເລັກໆນ້ອຍໆມັນບໍ່ມີຫຍັງ. ທຸກຄົນເສຍສະຫຼະ ທຸກຄົນມີສ່ວນຮ່ວມ ທຸກຄົນມີຄວາມສາມັກຄີ ເຮົາຈະຕ້ອງປ່ຽນແປງໄດ້. ອັນນີ້ແຫຼະພີ່ນ້ອງ ລະບອບຮ່າໂນ້ຍນີ້ຕ້ອງຈົບ ຕ້ອງຈົບລົງໃນໄວໆນີ້ແຫຼະ. ແນ່ນອນ ໄປບໍ່ລອດດອກ ຂະເໝນໄປບໍ່ລອດ. ຈີນຢາກຊວນເຮັດສົງຄາມ ບັກສີຈິ້ນຜິງມາປະຊວນຂະເໝນຕອບໂຕ້ອາເມລິກາ ແຕ່ຂະເໝນບໍ່ມີປັນຍາຕອບໂຕ້ອາເມລິກາ. ບັກຈີນມາຊວນຫວຽດນາມເຮັດເສິກກັບອາເມລິກາ ຫວຽດນາມກໍບໍ່ມີປັນຍາເຮັດເສິກກັບອາເມລິກາ ເພາະຫວຽດນາມອາໄສຄ້າຂາຍກັບອາເມລິກາ ຫວຽດນາມໄດ້ປຽບກັບອາເມລິກາ. ບັກຈີນຢາກມາເຮັດ ເປັນຫຍັງບັກຈີນຈັ່ງມາ? ພວກທ່ານເຂົ້າໃຈບໍ່? ຂ້າພະເຈົ້າຊິອະທິບາຍ. ແຕ່ເປັນຫຍັງບັກຈີນບໍ່ໄປໄທ? ບັກຈີນບໍ່ໄປໄທ. ບັກຈີນໄປຫວຽດນາມນັ້ນ ເພາະໂຮງງານຂອງບັກຈີນມັນລົງທຶນຫຼາຍໃນຫວຽດນາມ. ມັນຖືວ່າມັນລົງທຶນໃນຫວຽດນາມ ແລ້ວສົ່ງອອກ ຖືກອາເມລິກາເກັບພາສີສູງ. ບັກຈີນມັນຊິຕາຍ ມັນເສຍຜົນປະໂຫຍດ. ສິນຄ້າຂອງມັນທີ່ຜະລິດໃນຫວຽດນາມນັ້ນ ສົ່ງເຂົ້າອາເມລິກາ ສົ່ງເຂົ້າການາດາ ເຈີພາສີຂອງຕາທຳ ມັນເຈັບຫົວ. ບັກຈີນມາຊວນໃຫ້ຫວຽດນາມຕໍ່ສູ້ ລົ້ມລ້າງອາເມລິກາ. ແຕ່ຫວຽດນາມມັນໄປຫາອາເມລິກາ ລັອບບີ້ອາເມລິກາ ຂ້ອຍຂໍໄປຕັ້ງໂຮງງານຢູ່ເມືອງອາເມລິກາ ຂ້ອຍຂໍລົດພາສີລະຫວ່າງອາເມລິກາເປັນສູນ. ແຕ່ສິນຄ້າຂອງຈີນ ອາເມລິກາບໍ່ຍອມລົດ. ມັນໄປຂົ່ມຂູ່ແກວແມ່ນແລ້ວ ມັນມານາບຂູ່ ມັນມາບອກ. ແຕ່ຫວຽດນາມໄປຕົກລົງກັບອາເມລິກາແລ້ວ ເຂົາຕົກລົງກັນແລ້ວ ສິນຄ້າຂອງຈີນຕ້ອງເກັບພາສີ ບໍ່ກ່ຽວກັບຫວຽດນາມ. ນີ້ເລື່ອງຂອງມັນ. ບໍລິສັດຂອງຈີນເຈັ້ງແນ່ນອນ ຄັນເປັນແບບນີ້ນະ. ມັນຊິໄປຂາຍໃສ? ມັນຊິໄປຂາຍຢູໂຣບ. ຄົນຢູໂຣບເຂົາກໍມີຫຼາຍແລ້ວ ເຂົາຊື້ຫຼາຍແລ້ວ ເຂົາເສຍດຸນການຄ້າ. ມັນຊິໄປຂາຍໃສ? ມັນຜະລິດອອກມາ ມັນຊິໄປຂາຍໃສ? ມັນໂຈມຕີວ່າ ອາເມລິການີ້ຊິເຈັ້ງ ເພາະວ່າໄອໂຟນໃນເມືອງຈີນນັ້ນ ມາຂາຍອາເມລິກາຕ້ອງເຈັ້ງ. ເຂົາກໍຍ້າຍໄອໂຟນມາຜະລິດຢູ່ໃນອາເມລິກາ ພີ່ນ້ອງ. ເຂົາກໍຍ້າຍໄອໂຟນໄປຜະລິດປະເທດອື່ນທີ່ເປັນພັນທະມິດເຂົາ. ເຂົາຍ້າຍໄປໄດ້ເດີ້. ອັນນີ້ແຫຼະພີ່ນ້ອງ ມັນຊິສົ່ງ BYD ໄປການາດາ. ສົ່ງມາກໍໄດ້ ການາດາເກັບພາສີ. ເຂົາເກັບພາສີ. ເຈົ້າສົ່ງມາໂລດ ເຂົາເກັບພາສີ. ການາດາເຂົາເກັບພາສີໃດ໋ ຢ່າງໜ້ອຍກໍ 15 ເປີເຊັນ ຫຼື 18 ເປີເຊັນ. ເຂົາເກັບພາສີ. ຄົນການາດາເຂົາກໍເສຍພາສີ 30 ກວ່າເປີເຊັນໃດ໋. ຖ້າຈີນສົ່ງມາເຂົາກໍເກັບ. ເຂົາບໍ່ຢ້ານດອກ ການາດານີ້ເຂົາບໍ່ຢ້ານ. ຂະໜາດອາເມລິກາເຂົາຍັງຕອບໂຕ້ໄດ້. ອ້າວ ເຈົ້າສົ່ງ BYD ມາ ການາດາກໍສົ່ງນ້ຳມັນໄປໃຫ້ເຈົ້າ ຂາຍນ້ຳມັນຖືກ. ດຽວນີ້ນ້ຳມັນຕົກລາຄາພີ່ນ້ອງ. ການາດາຜະລິດນ້ຳມັນສົ່ງໄປຈີນ. ຕະຫຼາດຈີນມາຊື້ນ້ຳມັນໃນການາດາ. ບັກຣັດເຊຍຂາຍນ້ຳມັນບໍ່ອອກ. ຊ້ຳບໍ່ໜຳ ບໍລິສັດນ້ຳມັນຖືກ ຢູເຄຣນຖະຫຼົ່ມ ໄຟໄໝ້ວອດວາຍເບິດ ແກັສກໍໄຟໄໝ້ວອດວາຍເບິດ. ການາດາຜະລິດນ້ຳມັນສົ່ງຈີນໄດ້ ນ້ຳມັນມີເຍີະ ການາດາ ບໍ່ງໍອາເມລິກາ. ດຽວນີ້ນ້ຳມັນຕົກລົງມາ 54 ບາເຣວໜຶ່ງ 54 ໂດລາ ຈາກ 100 ໂດລາລົງມາ 54 ໂດລາ. ບັກຣັດເຊຍເງິນຫາຍໃນຖົງໄປ 50 ເປີເຊັນ ເຮັດສົງຄາມຕໍ່ໄປໄດ້ຍາກແລ້ວ. ຕໍ່ໄປເຂົາກໍເອົາໄອໂຟນມາຜະລິດຢູ່ຫວຽດນາມ. ນີ້ເລື່ອງຂອງມັນ. ຕໍ່ໄປເຂົາກໍເອົາໄອໂຟນມາຜະລິດຢູ່ໄທ. ເປັນໄປໄດ້ຊິມາຜະລິດຢູ່ໄທ ເພາະໄທກໍຕ້ອງດີ້ນດຽວນີ້ນະ. ນີ້ວັນທີ 20 ປາຍນີ້ນະ ວັນທີ 21 ນີ້ໄປແລ້ວ ໄປຫາຕາທຳແລ້ວ. ຄະນະລັດຖະບານມາເລເຊຍກັບລັດຖະບານປະເທດໄທໄປແລ້ວ. ຊິໄປວ່າຈັ່ງໃດ? ກໍຕ້ອງໄປຫາທາງລົງ. ເຫັນບໍ່ລະ? ເຮັດກັບຈີນກໍຫຼຸບທຶນ. ສິນຄ້າຈີນມາຢູ່ໃນໄທ ອາເມລິກາຕ້ອງເກັບ. ນີ້ເລື່ອງຂອງມັນ. ອີຕາທຳຮູ້ເບິດຫັ້ນແຫຼະ. ເຈົ້າຊິວ່າອີຕາທຳໂງ່ ມັນກໍບໍ່ໄດ້ໂງ່ດອກ ເພາະມັນໂປຣໂວກເຈົ້າໃຫ້ເຈົ້າດີ້ນລົນ. ມັນສູ້ກັນ ຈີນກັບອາເມລິກາສູ້ກັນ ເປັນໂອກາດເຮົາ. ຕັ້ງແຕ່ກ່ອນເພິ່ນວ່າຄວາຍຊົນຄວາຍແພ້ຫຍ້າແຝກ ເພິ່ນວ່າ. ດຽວນີ້ຄວາຍຊົນຄວາຍ ຫຍ້າແຝກໄດ້ໂອກາດເວີຍ. ຫຍ້າແຝກໄດ້ໂອກາດ. ຫຍ້າແຝກຊິປາດຂາປາດແຂ້ງພວກບັກຈີນນະ. ເພິ່ນເວົ້າ ບູຮານເວົ້າວ່າ ຄວາຍຊົນຄວາຍແພ້ຫຍ້າແຝກ. ອາເມລິກາຊົນກັບຈີນ ເຮົາໄດ້ປະໂຫຍດເວີຍ. ນີ້ ມັນເປັນໂອກາດ ມັນເປັນໂອກາດດ້ານການທະຫານ ການເມືອງ ເສດຖະກິດ. ເຂົາຈະຍ້າຍເບິດນັ້ນແຫຼະ. ດັ່ງນັ້ນເຂົາບໍ່ແຄ ເຂົາອາດຈະຢຸດ 3 ເດືອນ ເພື່ອໃຫ້ໂອກາດຍ້າຍອອກຈາກຈີນ, ຂົນສິນຄ້າໄປຢູ່ອິນເດຍ, ຂົນໄອໂຟນຈາກຈີນໄປອິນເດຍ, ຂົນໄອໂຟນຈາກຈີນໄປຫວຽດນາມ. ຂາຍກໍບໍ່ໄດ້ເສຍຫຍັງ. ນີ້ ເຮົາເຫັນແລ້ວບໍ? ໂລກກຳລັງປ່ຽນໄປຢ່າງວ່ອງໄວ. ສະຖານະການຕອນນີ້ຣັດເຊຍຍ່ຳແຍ່, ຂາຍນ້ຳມັນບໍ່ອອກ. ຂາຍນ້ຳມັນບໍ່ອອກ, ຫຼຸບເງິນ, ລາຍໄດ້ບໍ່ເຂົ້າ. ຢູເຄຣນຖະຫຼົ່ມນ້ຳມັນໄໝ້ລາຍວັນ, ໂຮງງານຜະລິດນ້ຳມັນໄໝ້ລາຍວັນ. ນີ້ ນ້ຳມັນຕົກລົງມາຢູ່ 50 ກວ່າໂດລາ, ອາດຈະຕົກໄປຮອດ 40 ກໍໄດ້, 40 ປາຍ ເປັນໄປໄດ້, 45 46. ຖ້ານ້ຳມັນລົງແບບນີ້, ຊາອຸດີອາຣາເບຍເພີ່ມການຜະລິດຂຶ້ນ, ພວກກຸ່ມໂອເປັກເພີ່ມນ້ຳມັນຂຶ້ນ, ນ້ຳມັນລົ້ນຕະຫຼາດ. ການາດາເພີ່ມການຜະລິດຂຶ້ນ, ນ້ຳມັນລົ້ນຕະຫຼາດ. ນີ້ ໃນເມື່ອນ້ຳມັນລົ້ນຕະຫຼາດ, ຣັດເຊຍຂາຍບໍ່ອອກ. ມັນພິກສະຖານະການແບບນີ້ແຫຼະ. ກະລຸງກໍເວົ້າແລ້ວເດ້, ພາສາລາວກໍເວົ້າແລ້ວວ່າ ນ້ຳບົກມົດກິນປາ, ນ້ຳໝັກມາປາກິນມົດ. ນີ້ ມັນເປັນແບບນີ້ແຫຼະ, ສະຖານະການເປັນແບບນີ້ໃນຕອນນີ້. ດັ່ງນັ້ນ ອາເມລິກາລົບກັນກັບຈີນ, ເຮົາເປັນຜູ້ຊິໄດ້ປະໂຫຍດ, ແຕ່ການໄດ້ປະໂຫຍດນັ້ນ ເຮົາຕ້ອງຕຽມການ, ເຮົາຕ້ອງຮູ້ຈັກສະຖານະການ, ເຮົາຕ້ອງຮຽນຮູ້, ເຮົາຕ້ອງລວມຕົວກັນໄວ້ກ່ອນ. ລູກຫຼານຊິມາເອົາຕັ້ງແຕ່ຫຼິ້ນແຕ່ກິນ ມັນຊິເປັນບໍ? ເກີດຂຶ້ນມາບໍ່ໄດ້ຕຽມການຫຍັງບໍ? ຄັນພວກບໍ່ຕຽມການນີ້ກໍບໍ່ທັນເດ້. ເອົາບົດຮຽນມາໃນຕ່າງປະເທດນີ້ນະ, ເປັນຂັ້ນເປັນຕອນ, ຈາກການເປັນອົບພະຍົບມາຕັ້ງຖິ່ນຖານ, ເງິນບໍ່ມີພໍກີບພໍບາດ, ເລີ່ມຕົ້ນຫາງານທຳ, ເລີ່ມຕົ້ນປະຢັດມັດທະຍັດ, ເລີ່ມຕົ້ນຄິດການສຶກສາ, ເລີ່ມຕົ້ນການຫາເງິນ, ໄດ້ແລ້ວສົ່ງເສີມການສຶກສາ, ສ້າງລູກສ້າງເຕົ້າ, ສ້າງອະນາຄົດ. ເປັນກ້ອນເປັນໜ່ວຍ, ມີຄວາມເຂັ້ມແຂງດ້ານເສດຖະກິດ, ມີຄວາມໝັ້ນຄົງທາງດ້ານເສດຖະກິດ, ມີບ້ານມີເຮືອນຢູ່. ປັດຈຸບັນນີ້ກໍໝັ້ນຄົງໄປແລ້ວ, ຍ້ອນການວາງແຜນເປັນຂັ້ນເປັນຕອນ. ຖ້າຜູ້ໃດບໍ່ຮູ້ຈັກວາງແຜນ, ກິນໄປເປັນວັນໆ, ຫຼິ້ນໄປເປັນວັນໆ, ທ່ຽວໄປທ່ຽວມາລະຫວ່າງເມືອງລາວ. ມາຕອນນີ້, ຕອນເຖົ້າມາ, ອີ່ຫຍັງກໍບໍ່ເຫຼືອ. ບໍ່ເຫຼືອຫຍັງຈັກອັນ. ເມືອລາວກໍເບິດ, ຢູ່ພີ້ກໍໝົດ, ບ້ານກໍບໍ່ມີ, ເຮືອນກໍບໍ່ມີ. ຢູ່ບໍ່ຢູ່, ຄ່າເຮືອນເພີ່ມຂຶ້ນ, ອາພາດເມັນ, ຊິໄປຢູ່ອາພາດເມັນສອງຫ້ອງນອນ 1500 ໂດລາ, ເຈົ້າຊິເອົາເງິນມາແຕ່ໃສ? ເງິນເດືອນເຈົ້າບໍ່ພໍ, ໃຊ້ຈ່າຍກໍບໍ່ພໍ. ມັນຂຶ້ນກັບການກະກຽມ ແລະ ການວາງແຜນເທົ່ານັ້ນ. ຖ້າເຈົ້າຄິດໄດ້, ເລີ່ມຕົ້ນມາຮອດ 3 ປີ 4 ປີ 5 ປີ, ເຈົ້າໄປຊື້ບ້ານໄວ້. ລາຄາຕອນນັ້ນບ້ານມີແຕ່ຫຼັງລະແສນສອງແສນ, ດຽວນີ້ເຈັດແປດແສນ ຫ້າລ້ານ. ເຈົ້າຊິເອົາເງິນໃສມາຊື້? ທຸກສິ່ງຢ່າງຕ້ອງແມ່ນການກະກຽມທັງນັ້ນ, ແມ່ນການຄິດໄກ, ອ່ານໄກ, ອ່ານເຖິງອະນາຄົດ. ນັບຕັ້ງແຕ່ປັດຈຸບັນໄປຫາອະນາຄົດ ຕ້ອງຕຽມການແນວໃດ? ດ້ານການຕໍ່ສູ້ການບ້ານການເມືອງກໍເຊັ່ນກັນ, ຕ້ອງເບິ່ງສະຖານະການໂລກ, ເບິ່ງປັດຈຸບັນ ແລະ ມອງເຫັນອະນາຄົດວ່າມັນຊິເກີດຫຍັງຂຶ້ນ, ສຶກສາຄົ້ນຄວ້າຫາຄວາມຈິງ. ນີ້ຄືການວາງແຜນ. ທຸກສິ່ງຢ່າງຕ້ອງການວາງແຜນ. ດັ່ງນັ້ນ ເວລາປະເທດມະຫາອຳນາດເຂົາລົບກັນ, ເຮົາກໍຕ້ອງຖືໂອກາດນີ້ ສ້າງຄວາມສົນໃຈ, ໃຫ້ຄວາມສຳຄັນວ່າເຮົາເປັນໃຜ, ເຮົາແມ່ນໃຜ, ເຮົາມາຈາກໃສ. ທາງລາຊະວົງລາວເຂົາຄວນເຄື່ອນໄຫວຕອນນີ້ນະ, ເຕົ້າລວມພີ່ນ້ອງລາວທົ່ວໂລກ, ຖືໂອກາດນີ້ລວມກັນ, ຖືໂອກາດນີ້ຈູຈອດກັນ ເພື່ອປ່ຽນແປງ, ເພື່ອຮັບການປ່ຽນແປງໃນອະນາຄົດ, ເພື່ອສ້າງອະນາຄົດ, ເພື່ອສ້າງຄວາມຫວັງ. ຄວາມຫວັງນີ້ນະ ເຈົ້າຊິນອນຢູ່ຊື່ໆນະ, ເຈົ້າຊິຫັນໃຈຖິ້ມຊື່ໆນະ, ມັນຈະບໍ່ມີວັນຈະເກີດປະໂຫຍດ. ເຈົ້ານອນລະກິນ, ກິນລະນອນ, ກິນລະນອນ, ນອນລະກິນ, ມີແຕ່ຕຸ້ຍຕາຍເທົ່ານັ້ນ, ບໍ່ມີຫຍັງ, ບໍ່ມີຫຍັງຈະດີຂຶ້ນ. ຖ້າເຈົ້າບໍ່ເຮັດ, ຖ້າເຈົ້າບໍ່ປາກບໍ່ເວົ້າ, ກໍບໍ່ມີໃຜຮູ້ຈັກວ່າເຈົ້າເຈັບ. ໃນໂລກນີ້ ທຸກສິ່ງທຸກຢ່າງ ແມ່ນການເຄື່ອນໄຫວ, ແມ່ນການເໜັງຕີງ. ຄັນບໍ່ເໜັງຕີງຄືຕາຍແລ້ວ. ຕ້ອງຕີງ, ຕ້ອງເຄື່ອນໄຫວ. ນີ້ແຫຼະ ສະພາບການມັນເປັນໄປ. ທາງທຳມະຊາດມັນກໍເປັນ, ທຳມະຊາດມັນສອນແມ່ນບໍ່? ແມ່ນບໍ່ນ້ອງທະນະພອນ? ທຳມະຊາດມັນສອນ, ເຈົ້າບໍ່ຕື່ນກໍຕາມ ມັນສອນເຈົ້າ. ເຈົ້າຂີ້ໂລກຂີ້ລາຍ, ເຈົ້າສໍ້ລາດບັງຫຼວງ, ເຈົ້າບິດເບືອນຄວາມຈິງ, ເຈົ້າຕົວະ, ເຈົ້າຫຼອກ. ທຳມະຊາດມັນສອນໃຫ້ເຈົ້າວ່າ ມຶງຫຼອກເບາະ, ກູຊິສະແດງອາການໃຫ້ສູເຫັນ. ແຜ່ນດິນມັນກໍສັ່ນບຶບໆໆ ສັ່ນໄປສັ່ນມາ ຕຶກກໍຖະຫຼົ່ມລົງ. ຕຶກຖະຫຼົ່ມລົງປຶບ ແປນປຶບ ໂອ້ຍ ເຫຼັກປອມ, ຄົນປອມ, ຄົນສໍ້ໂກງ ເຫັນເບິດ. ເຫັນບໍ່? ໃນພະມ້າຄືກັນ. ໃນປະເທດພະມ້າ ຫຼັງຈາກແຜ່ນດິນໄຫວແລ້ວ ໂລກກໍຮັບຮູ້ວ່າຜູ້ໃດຂີ້ໂຫດສາມານ. ບັກມິນອອງລາຍເປັນຄົນຂີ້ໂຫດສາມານ, ເປັນຄົນທຳລາຍປະເທດໂຕເອງຍ່ອຍຍັບ, ກີດກັນອອງຊານຊູຈີ ເປັນໄປນັ່ງປະທານາທິບໍດີ, ແຕ່ທຳລາຍປະເທດໂຕເອງ, ເຂັ່ນຂ້າຮາວີຄົນໂຕເອງ, ແບ່ງແຍກຄົນໂຕເອງ, ແລ້ວມັນຊິປົກຄອງໃຜ? ບັກມິນອອງລາຍປົກຄອງໃຜ? ຕາຍໄປປະຫວັດສາດເຂົາກໍຂຽນວ່າມິນອອງລາຍເປັນຜະເດັດການອັນໂຫດຫ້ຽມ. ຕະກຸນບັກມິນອອງລາຍຕົກຕ່ຳ, ຢູ່ໃສກໍຍາກ, ສ້າງຄວາມອັບປະໂຫຍດ, ສ້າງຄວາມເສື່ອມເສຍຕໍ່ຊາດ, ຕໍ່ບ້ານ, ຕໍ່ເມືອງ, ຕໍ່ຕະກຸນ. ນີ້ ເຫັນແລ້ວບໍ່? ຄົນຊົ່ວມັນຈະຕ້ອງໃຫ້ເຫັນ, ທຸກສິ່ງທຸກຢ່າງກໍຈະເຫັນ. ນີ້ແຫຼະ ໃຫ້ຄົນທັງໂລກເຫັນຄວາມຈິງ, ໃຫ້ຄົນທັງໂລກເຂົ້າໃຈ. ດັ່ງນັ້ນພີ່ນ້ອງ ບໍ່ຕ້ອງກັງວົນ. ສັດຈັງເວອະມະຕະວາຈາ, ສິ່ງສັກສິດ ແລະ ຄວາມຈິງຈະປາກົດ. ນີ້ແຫຼະ ສິ່ງສັກສິດ ແລະ ຄວາມຈິງຈະປາກົດ. ມັນຈະປາກົດເບິດ. ຖ້າລາວແດງຍັງບໍ່ຮູ້,